ສະບາຍດີທຸກຄົນ, ມື້ນີ້ກະມາພົບມາພໍ້ກັນຄືເກົ່າກັບຊ່ອງປາໄກສອນ. ກະບໍ່ໄດ້ພົບກັນມາຫຼາຍມື້ແລ້ວທຸກຄົນ, ກະປະມານ 10 ກວ່າມື້ເນາະ, ເນື່ອງຈາກແອດເອງກະບໍ່ສະບາຍເນາະທຸກຄົນເນາະ, ກະປ່ວຍ. ຖືວ່າຕອນນີ້ກະອາການກະເລີ່ມດີຂຶ້ນແລ້ວເນາະ. ເປັນຈັ່ງໃດທຸກຄົນ ເລດເງິນເນາະ, ເຮົາກະບໍ່ໄດ້ຕິດຕາມກັນມາເກືອບ 10 ກວ່າມື້ເນາະທຸກຄົນເນາະ. ມື້ນີ້ເຮົາກະຊິມາອັບເດດທຸກຄົນຟັງອີກເທື່ອໜຶ່ງເນາະ. ມື້ນີ້ກະເປັນມື້ວັນສຸກແລ້ວເນາະ, ວ່າເລດເງິນເປັນຈັ່ງໃດ, ວ່າຊິເປັນເລດເງິນທະນາຄານ ຫຼືວ່າເລດສາກົນນັ້ນເອງເນາະ, ວ່າເຂົາຮັບແລກກັນເທົ່າໃດສຳລັບມື້ນີ້. ມາເບິ່ງທະນາຄານການຄ້າກ່ອນເນາະທຸກຄົນເນາະ. ມື້ນີ້ເຂົາຮັບແລກກັນຢູ່ສຳລັບເງິນບາດເນາະ ຢູ່ທີ່ 626.43 ກີບຕໍ່ 1 ບາດ. ລາຄາຂາຍອອກຢູ່ທີ່ 638.90 ກີບຕໍ່ 1 ບາດນັ້ນເອງ. ອັນນີ້ກໍຄືເລດຂອງທະນາຄານການຄ້າ ກໍຈະເປັນເງິນກີບແລກເງິນບາດນັ້ນເອງທຸກຄົນ. ສຳລັບທະນາຄານອີຊີດາເນາະ ມື້ນີ້ເນາະ ເງິນບາດແລກຢູ່ທີ່ 633.58 ກີບຕໍ່ 1 ບາດ. ລາຄາຂາຍອອກມື້ນີ້ຢູ່ທີ່ 641.25 ກີບຕໍ່ 1 ບາດນັ້ນເອງ. ອັນນີ້ກໍຄືເລດຂອງທະນາຄານອີຊີດາເອງທຸກຄົນເນາະ. ສ່ວນເລດສາກົນເນາະ ມື້ນີ້ຮັບແລກກັນຢູ່ 639.12 ກີບຕໍ່ 1 ບາດນັ້ນເອງເນາະ. ອັນນີ້ກໍຄືເລດເງິນມື້ນີ້ນະທຸກຄົນເນາະ. ສຽງແອດອາດຊິບໍ່ໄດ້ຊັດແຈ້ວປານໃດທຸກຄົນເດີ ເພາະວ່າເນື່ອງຈາກເຮົາກໍຍັງປ່ວຍມາເນາະ ຍັງບໍ່ເຕັມຮ້ອຍ ຕອນນີ້ກໍຍັງຮັກສາໂຕຢູ່ເນາະ ເນື່ອງຈາກກະດູກສັນຫຼັງ ເອີ້ນວ່າໝອນຮອງກະດູກທັບເສັ້ນປະສາດແຫຼະທຸກຄົນເນາະ. ກໍຖືວ່ານັ່ງນານໆກໍບໍ່ໄດ້ເນາະ. ເຮົາກໍມາອັບເດດປະມານນີ້ທຸກຄົນເດີ ກໍຢ່າລືມຝາກທຸກຄົນກົດຕິດຕາມ ແລ້ວກໍຢ່າລືມກົດໄລໃຫ້ກຳລັງໃຈທຸກຄົນເດີເນາະ. ເຮົາກໍຊິມາອັບເດດທຸກຄົນຟັງກັນຊຸມື້ເນາະ. ຖ້າເກີດເຮົາຮ່າງກາຍດີໆ ເຮົາກໍຊິມາອັບເດດທຸກຄົນຟັງມື້ລະສອງສາມເທື່ອເນາະ. ກໍຝາກທຸກຄົນກົດຕິດຕາມທຸກຄົນເດີ. ກໍຂອບໃຈທຸກຄອມເມັນເນາະ ທີ່ຖາມມາເນາະວ່າຄືຫາຍໄປໃສຫຼາຍມື້ເນາະ. ເຮົາກໍໄດ້ຕອບແລ້ວເນາະວ່າເຮົາບໍ່ສະບາຍ ຫຼືວ່າເຮົາປ່ວຍນັ້ນເອງທຸກຄົນເນາະ. ເຈີກັນຄລິບໜ້າທຸກຄົນເດີ. ສະບາຍດີ.